ເນາະ. ໂອ້ຍ ກິນເປັດບໍ່ມື້ນີ້? ຮະ? ກິນເປັດບໍ່? ນີ້ 400,000. 400,000 ຕິ? ໄດ້ຢູ່ ແສນໜຶ່ງກໍ ໂດຍ ໄດ້ຢູ່ ແສນໜຶ່ງກໍໄດ້ແຫຼະ ເນາະ. ແລ້ວກໍມີແຕ່ວ່າໜຸ່ມໂນດກໍ ໂດຍ ບໍ່ມີສິ່ງໃດທີ່ຕອບແທນກັບອ້າຍເພິ່ນເນາະ ໂດຍ ມີແຕ່ຄຳອວຍພອນອວຍໄຊທາງອ້າຍເພິ່ນເດີເນາະ ພ້ອມຄອບຄົວ ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເດີ ທີ່ຝາກເງິນຈຳນວນໜຶ່ງມາໃຫ້ທາງໜຸ່ມໂນດ ເປັນຄ່າຢູ່ຄ່າກິນ ຄ່ານ້ຳມູກນ້ຳມັນລົດທາງເບົາໄລເນາະ. ຂອບຄຸນ ໂດຍ ຂອບຄຸນເດີ ສາທຸ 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 ຂອບຄຸນອ້າຍເພິ່ນເນາະ ຢູ່ດີມີແຮງ. ໂດຍ ເອົາ ທາງເບົາໄລກໍຕ້ອງຂອບບຸນຂອບຄຸນທາງອ້າຍຫຼາຍໆເດີເນາະ ທີ່ໄດ້ຝາກເງິນຝາກຄຳມາໃຫ້ທາງ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ. ກ່ອນກັບພີ່ນ້ອງເອີຍ ພໍດີແຫຼະ ພໍ້ທາງລຸງໜວດເພິ່ນພີ່ນ້ອງເອີຍ. ຖາມຂ່າວເມືອແລ້ວບໍ່? ໂດຍ ຖ້ານີ້ກວ່າ ເຫັນວ່າກໍໄດ້. ອ້າວ ໃກ້ກໍທາງອອກນີ້ແຫຼະ ມັນປ່ຽວ. ຖ້ານີ້ກວ່າ ໃຈຮ້າຍໃຈດຳແທ້ເນາະ ໝູ່ກະ ເມືອກໍເມືອເທົ່ານັ້ນແຫຼະ ສະ ຄັນໝູ່ຢາກເມືອ. ຢ່າໄປໃຈດີກັບຄົນເຖົ້າ. ແມ່ນບໍ່? ຄົນຫຼາຍລະເຂົາບໍ່ໃຈດີເທົ່າໃດ. ໂອ້ ແນວນັ້ນເນາະເຮີ້ຍ. ໂອເຄຊະ ຢ່າແລ້ວຊະ ຄິດວ່າຊິອັນນັ້ນໃຫ້ລຸງໜວດຢູ່. ໄປລະ ໄປຫາພໍ່ຊ່າງກັນ ໄປ ລາວໄປຫາພໍ່ຊ່າງກ່ອນຊະຂ້ອຍ. ວ່າຍາວລາວບອກແລ້ວເນາະ. ມາຫາພໍ່ຊ່າງພີ້ລະຂ້ອຍ ໝູ່ເວົ້າແນວນີ້ແຫຼະ ເຮົາປ່ຽນທິດທາງແລ້ວເຮົາກະ. ເວົ້າແນວໃດບໍ່ໄດ້? ຮະ? ໂອ້ ບໍ່ຍາວວ່າຢ່າດີກັບຄົນຫຼາຍເດ້ ລາວວ່າໝູ່ບໍ່ດີນຳເຮົາ ລາວວ່າ. ໂອ້. ໂຢ ປ່ຽນໃຈບັບເບິດແລ້ວເຮົາກະ. ດີເບິດຫັ້ນແຫຼະ ບໍ່ດີໄປຜູ້ດຽວບໍ່ຢ້ານເຂົານັອກບໍ່? ໂດຍ. ມັນຕ້ອງຫຼາຍຄົນໄດ້ຊ່ວຍກັນ ດີເລີຍ. ມາພີ່ນ້ອງເອີຍ ມາເບິ່ງນີ້ກ່ອນ ນັ່ງດູລຸງໜວດ. ຮະ? ເຮັດຄັນເທິງເດ້ ເຮົາ ລຸງໜວດເຮັດເປັນຢູ່ດອກ ລຸງໜວດເນາະ. ບໍ່ເປັນແລ້ວ. ເປັນບໍ່? ງານປູນເຮົາບໍ່ເປັນ. ເຄີຍແຕ່ງານໄມ້. ເອີ ງານໄມ້ ກໍຄັນບໍ່ຊຳນານງານກໍບໍ່ໄດ້ເດ້. ເຮົາອັນນັ້ນບໍ່ໄດ້ ເຮົາ ເອົາ ມາໄລ່ໄປຊິຂອງ. ເອີ. ໂອ້ ເຮັດໂຊໄອ້ຜູ້ ສະບາຍດີເດີພີ່ນ້ອງເດີ. ສະບາຍດີ. ໂອ້ ທຸກຄົນ. ພວງມາໄລບໍ່? ພວງມາໄລເຈົ້າໄດ໋ ພວງມາໄລນ້ຳໃຈ. ເອົາ ນີ້ເພິ່ນເຮັດຊິໄດ້ ເພິ່ນກໍເຊື່ອມເນາະ. ນີ້. ແມ່ນ. ຊິເທຄານເທິງນີ້ບໍ່ພໍ່ຊ່າງ? ເອີ ເທກໍມັດໄວ້ຮຽບຮ້ອຍ. ເອີ ໄວ້ກຸດຫຼັກເຮັດ. ເປັນແນວໃດ ອັນລູກຊາຍເມືອແຫຼະ ຄວາມຮູ້ສຶກ? ໂອ້ ກໍເວວາ ເວວາຫັ້ນແຫຼະ ເປັນເວວາ ເວວາຫັ້ນແຫຼະ. ເອີ. ຈະເຮັດແນວໃດແຫຼະ ກໍບໍ່ຄັກແລ້ວ ບໍ່ມີຜູ້ປາກຜູ້ເວົ້າ. ໂດຍ. ບາດເຈັບໃນເນື້ອໃນຄີງກໍພໍໄດ້ເພິ່ນ ພໍໄດ້ເພິ່ນຂຶ້ນຢຽບຂຶ້ນນວດໃຫ້ເນາະ. ແມ່ນ ນີ້ນະ ນອນດຽວຄືເກົ່າພໍ່. ໂດຍ. ໂດດດ່ຽວດຽວດາຍໃນທ້ອງເລ. ລົມພັດລົມເພເປັນຕາເຢັນ. ໂອ້ ຍັງໄດ້ຢູ່ ຍັງໄດ້ຢູ່. ແຕ່ວ່າມື້ນີ້ມັນເປັນກາງເວັນ. ເອີ. ສົງໄສພໍ່ຊ່າງບໍ່ໄດ້ອາບນ້ຳ. ເອີ ມັນໜາວບໍ່? ໜາວ ນີ້ແຫຼະ. ໂອ້ ລູກຊາຍເມືອແລ້ວເປັນແລ້ວບັດນີ້ເນາະ. ລູກຊາຍເມືອປະແລ້ວເປັນແລ້ວພີ່ນ້ອງເອີຍ. ໂອ້ຍ ພໍ່ຊ່າງກະ ຄິດຮອດ ກໍຄ່ອຍງຽງໆແລ້ວ ເຮັດຈັ່ງໃດລະ ເນາະ. ສຮ້ອຍທອງເສັ້ນນີ້ ເກັບເງິນ 3 ປີຈຶ່ງໄດ້. ເອົາ ບໍ່ໄດ້ຊ່ຳນີ້. ໂອ້ ໄວ້ ບໍ່ໄວ້ແຕ່ງ ຍິນບໍ່? ບໍ່ໄວ້ແຕ່ງແມ່ເຖົ້າເດ້. ໂອ້ ໜ້ອຍຂ້ອຍໄດ້ຫຼານກໍຮ້ອງແມ່ເຖົ້າໂລດແລ້ວ. ເອີ ປ້າ ໂອ້ ເທ່ແລ້ວໄດ້. ໂອ້ຍ ດຽວກໍຊິຍ້ອມໃຫ້. ບໍ່ໄດ້ໃສ່ນະ ໃສ່ດູ ໃສ່ດູນະ. ໂອ້ຍ ບໍ່ ຕູນໃສ່ແນ່ເນາະ. ເຂົາວ່າຂ້ອຍເມືອໃຫ້ເມຍຂ້ອຍວັນທີ 4 ກຸມພາ ເມຍຂ້ອຍຈະຊິດີໃຈຫຼືວ່າຊິເສຍໃຈ. ບໍ່ ຍ້ອມສີເຫຼືອງໆໄດ໋. ບໍ່ ບໍ່ ຄັນສີນີ້ຂ້ອຍຢ້ານຖືກພ້າ. ບໍ່ ໃສ່ ເປັນຫຍັງໃສ່ມາ ຫ້ວຍ. ຈັ່ງວ່າເດ້ນີ້. ພີ່ນ້ອງເອີຍ ເອົາເມືອໃຫ້ເມຍບອກວ່າ 14 ກຸມພາ ຂ້ອຍຮັກເຈົ້າເດີ. ມີເລື່ອງແລ້ວເນາະ. ຊິຖືກຫຍັງເດ້ພີ່ນ້ອງ ຈັກຊິຖືກຫຍັງແລ້ວ ຄັນສີນີ້ນະ. ຄັນສີທອງໆ ອາດຈະພິຈາລະນາເບິ່ງຢູ່ ຕ້ອງໄປເຊັກເບິ່ງກ່ອນ. ແມ່ນ ໄປຍໍໜັກຄຶກໃຄຢູ່ເນາະ. ໂດຍ ຍໍເບິ່ງນະ ແຊ່ງ ໂອ້ ແລ້ວເລີຍ. ແມ່ເດັກດູດຄັກຊ້ຳຕິ. ແລ້ວແຫຼະພີ່ນ້ອງເອີຍ ວາໄລນີ້ບໍ່ໄດ້ໃສ່ນຳໝູ່ດອກ. ແລ້ວແຫຼະ ທອງບາດລະເກືອບແສນແລ້ວເນາະ. ສາທຸ. ບໍ່ທຳມະດາ. ມີປັນຍາໃສ່ນຳໝູ່ດອກ. ເວົ້າໄປຫຍັງ ແຕ່ກາຍໄປໃນຮ້ານ ເຂົາກໍຍັງບໍ່ກາຍຂ້ອຍ. ເຂົາຖາມມາຫຍັງ ເອົາຫຍັງອ້າຍວະ ຄັນຊິເວົ້າວ່າມາຊື້ນັ້ນນີ້ ຢ້ານເສຍປຽບ ບໍ່ກາຍສັກຂ້ອຍ ໄປທາງອື່ນພຸ້ນ. ມາຊື້ແນວເຮົາຈັກໄດ້ຢາສະຜົມພຸ້ນ. ໂດຍ ກະບັດໂທລະສັບລະຢາ ບໍ່ແນມແລ້ວ ບໍ່ກາຍແລ້ວ. ຄັນພາຍກະເປົາ ໂດຍ ເຂົາຄິດວ່າເຮົາຊິຊື້ທອງ ບໍ່ ໄປແລ້ວ. ບໍ່ຈັກຊະແລ້ວກະເປົາໂທລະສັບ. ຄຳເຈົ້າບໍ່ມີໂສ້ລົດ ໂສ້ອັນ ຂອງລົດເຈົ້າເຮັດຊີ້ແລ້ວກະໄປເຊື່ອມລັອກລົດ. ອໍ ອັນນັ້ນນະ ຂອງຂ້ອຍໄດ້ຊື້ມາ ມີກະຈອກກະແຈ ຍັງກະແຈນີ້ ລູກຈັກໄປປະໃນໃສ ໂຕໃສ່ ມັນຊິບໍ່ລຳບາກ ໄປຊື້ເປັນເສັ້ນເລີຍ ຊິບໍ່ດີກວ່າບໍ່? ເພື່ອໄປເຊື່ອມອີກ ຕາປູກຕາໂປອີກໄດ໋ນີ້ນະ. ເອົາ ເຊື່ອມແຕັກແຕັກແຕັກເທື່ອດຽວໜຶ່ງ ໃຫ້ສາມມື້ກໍບໍ່ເຊົາ. ໂອ້ ຂ້ອຍໄປນັ່ງເບິ່ງ ອັນ ເຂົາເຊື່ອມເຫຼັກ ອັນ ແມ່ນເພິ່ນເຊື່ອມເຫຼັກ ເຂົາ ພີ່ອ້າຍນະ ພີ່ເຂີຍເພິ່ນເປັນຄົນໄທ ໄປນັ່ງເບິ່ງເພິ່ນເຊື່ອມເຫຼັກ ຕື່ນເຊົ້າມາຕາຕູບຊ່ຳປັ້ນນີ້. ເຂົາບໍ່ເຮັດ ເຈັບ ເຈັບ ເຂົາບໍ່ເຮັດວຽກກໍບໍ່ເຈັບເນາະ. ເຈົ້າຜູ້ນັ່ງບໍ່ເຈັບ. ແມ່ນ ບໍ່ໄດ້ເດ້. ຂ້ອຍ ແຕ່ກີ້ເຮົາກໍໄດ້ຍິນແຕ່ເຂົາເວົ້າ. ຖືກຕົວເອງຕິ ນອນບໍ່ຫຼັບຄືນ. ແມ່ນ ມັນເຈັບໄດ໋. ຫັກອັນນີ້ເດີ ສູດມັນນະ ດຶງມາແລ້ວໝາກແຕງໝາກໂມ ເອົາປາດໆ ໝາກແຕງແປະໃສ່ເຢັນເດ້. ໝາກແຕງນີ້. ຄັນວ່າຜູ້ມັກເຫຼົ້າມັກຢາແລ້ວ ເອົາເຫຼົ້າຂາວ ແຕ່ວ່າຂ້ອຍນີ້ມີແຕ່ເຈັບແລ້ວເອົາໝາກແຕງແປະໃສ່. ໂດຍ ມັນແກ້ຄວາມເຢັນບໍ່? ແກ້ຄວາມເຢັນເດ້. ເທື່ອກໍນ້ຳແຂງເຂົາໂປະຍາມຮ້ອນຫັ້ນນະ. ອັນນີ້ຢູ່ກັບລູກພີ່ ກີ້ເຮັດງານຢູ່ກຸງເທບແຫຼະ ຢູ່ໂຮງເຫຼັກ ໄປນັ່ງເບິ່ງເຂົາເຈົ້າເຊື່ອມນັ້ນແຫຼະ. ແມ່ນ. ບາດນີ້ມັນເຈັບຕາ ລູກພີ່ບອກວ່າ ໃຫ້ກິນເຫຼົ້າຂາວແລ້ວວ່າ. ໂດຍ ແມ່ນ ແຕ່ວ່າຄວາມຄິດວ່າກິນແລ້ວມັນຊິເຊົາ. ຄືຄວາມຄິດເພິ່ນໃຫ້ກິນນະ ໃຫ້ເຮົາເມົາເຮົານອນຫຼັບ. ຕື່ນມາເຈັບຄືເກົ່າ. ດຽວໆ ພໍ່ຊ່າງຊິຖາມ ຊຸມເຈົ້າໄປເຮັດງານເຫຼັກແຕ່ກີ້ຫັ້ນ ໄດ້ທາຄຣີມຢູ່ບໍ່? ຄຣີມກັນແດດ ສົມມຸດເຮົາຊິໄປເຊື່ອມເຫຼັກເຊື່ອມຫຍັງ ໄດ້ທາບໍ່? ບໍ່ ບໍ່ໄດ້ທາ. ໂອ້ ວັນນີ້ໄປນຳເຂົາເຈົ້າເນາະ ເປັນສົມມຸດວ່າ ຄືອັນບ່າວໄລນີ້ເປັນ ໂດຍ ເປັນຫົວໜ້າງານຫັ້ນນະ ມັນຊື້ມາສະເພາະ ຊື້ອັນແບບຄຣີມກັນທີ່ວ່າຄວາມຮ້ອນຫັ້ນນະ ໂດຍ ກັນແດດ. ໂດຍ ຂ້ອຍກໍທາຄຣີມ ບາດນີ້ບັງເອີນ ບາດນີ້ແຫຼະໄປ ຂ້ອຍຈັກພະຍົດແດ່ ເຂົາເອົາອັນນັ້ນນະ ຄຣີມໃຫ້ແຫຼະ ເພິ່ນວ່າສະຕິກບໍ່ມີບໍ່? ຂ້ອຍຖາມ ໃສ່ສະຕິກ ບາດນີ້ກໍພາຍຖົງໃຫ້ໝູ່ໃສ່ຄຣີມ ກໍໃສ່ແດງຈະວາຍ ມາໝູ່ມາເຫັນ ໂດຍ ອະ ໃຜໃສ່ສະຕິກ ເອົ້າ ເປັນຫຍັງວະ ຝົນບໍ່ຕົກແດ່ຊ່ວງ ເປັນປ້າ ບາດນັ້ນຂະໜາດບໍ່ ໄຟຈົນຢາກດູດຜູ້ໃດ ຝົນຕົກລິນຍັງເຊື່ອມ ເພາະວ່າເຊື່ອມຖີ່ໆ ສຸດທ້າຍມາ ອໍ ໂຕໝູ່ຈູດລົງມາແຕ່ເທິງພຸ້ນ ກໍແນວມັນຫຼາຍຊັ້ນ ມຸງຊິແພັກ ຂ້ອຍກໍເກັ່ງຕອນທີ່ວ່າໄປເຊື່ອມນຳເຂົາຫັ້ນແຫຼະ ກໍບໍ່ໄດ້ເປັນເດ້ ຈູດບາດໜຶ່ງເຫຼັກລຸ ເຂົາຮ້າຍຊູຊີຢູ່ຫັ້ນແຫຼະ. ຫົວໜ້າຂຶ້ນໄປສ່ອງເບິ່ງບໍ່ໄດ້ ເຊື່ອມໄປເຊື່ອມມາຢູ່ ບັດເປັນແລ້ວກໍ ມັນກໍບໍ່ໄດ້ຍາກ. ແມ່ນແລ້ວ ບໍ່ເປັນຈ້ຳກັນໄປນີ້ ຈຸດດຶງກໍບໍ່ອອກ. ແມ່ນ. ແບບມັນ ບໍ່ເຄີຍຈັກເທື່ອໄດ້ ບໍ່ໄດ້ພີ່ນ້ອງ. ພໍໄດ້ຢູ່ ແຕ່ວ່າເຄື່ອງໃຫຍ່ນະມັນຈະງ່າຍກວ່າ ເຄື່ອງນ້ອຍແຫຼະໄຟແບບບໍ່ພໍ ໄຟບໍ່ພໍ. ບໍ່ໄດ້ ເຮົາຈູດເຫຼັກເປັນເສັ້ນໜາໆນີ້ເດ້ ເຮົາຈູດລົງ ຈູດລົງ ป๊າດ ຈົນຊິກ ແຕ່ຫຼີກແນວດຽວໃດ ເຮົາໄປເຮັດນະ ຢ່າໃຫ້ຖືກຄວັນ ຄັນຖືກຄວັນນີ້ຖືວ່າຄວັນເຂົ້າຕານີ້ໄຫ້ໂລດ. ແມ່ນບໍ່? ແມ່ນ 3-4 ມື້ນີ້ໜ້ານີ້ເພາະຂາວເບິດ ບໍ່ໄລ່ ໜ້າກະປອກກະປ້າ ຄືພູນຄືໜ້າເຈົ້ານີ້ ເພາະວ່າ ໂອ້ ແນ່ນອນ ແລ້ວເຂົາຈະໃຫ້ທາຄຣີມ ມັນເຄັ່ງແບບວ່າມັນຮ້ອນຕະຫຼອດເດ້ ຈູດ ແມ່ນຈູດໜ້ອຍນະ ທູບນີ້ຜູ້ລະມັດສອງມັດຂັດແອວ ຂອງງານມັນທີ່ວ່າ ງານກ່ຽວກັບເຫຼັກເບິດເນາະ. ແມ່ນ ກໍໄລ່ໃຫ້ເຮົາ ຊ່ວງນັ້ນກໍ 200 ເຮົາໄປຢູ່ເຂົາ 200. ອໍ ເໝົາຕໍ່ມື້ນີ້ບໍ່? ເປັນມື້ແລ້ວເຮັດເງິນວັນ. ໂອ້ ສ່ຳນີ້ຍັງບໍ່ໄດ້ພັກເລີຍ ແຈດແຈດຢູ່ຫັ້ນເລີຍ ຖ້າໝູ່ມາເອົາ ລາງເທື່ອໝູ່ໄປຮັບຫຼາຍບ່ອນ ກໍເຈົ້າກໍຫິວເຂົ້າຢູ່ຫັ້ນເລີຍ. ເຮົາກໍໄດ້ເຫັນນຳໝູ່ ໝູ່ເອົາໄປ ເຮົາຢາກເປັນກໍແມ່ນ ເຮົາບໍ່ມີແບບລົດ ຕ່າງກັບບຸນທະວີນີ້ແຫຼະ ໂດຍ ປະສົບປະການ ເອົາບົດຮຽນນຳໝູ່ຫັ້ນນະ ສຸດທ້າຍເຮົາກໍຍັງມາມີຢູ່ລອດແບບນີ້. ຖືວ່າເປັນປະສົບການເນາະ. ແມ່ນ ຢູ່ແຖວສະຫວັນພຸ້ນໄດ໋ຂ້ອຍໄປນະ ແຕ່ວ່າບໍ່ໄດ້ຫຼີກງານເດ້ ໝູ່ໃຫ້ເຮັດ ໝູ່ໃຫ້ກິນກິນ ໃຫ້ເຮັດ ບໍ່ໄດ້ວ່າຊົ່ວໂມງເທົ່ານີ້ຊົ່ວໂມງ ແຕ່ໄປເບິ່ງແຕ່ຈົນຄ່ຳຈົນມືດ ມື້ເຊົ້າ 7 ໂມງໄປລົງວຽກຫັ້ນ 12 ໂມງພັກໜ້ອຍໆ ໂດຍ ສ່ຳນັ້ນແຫຼະ ເພື່ອຊິໄດ້ເງິນເພິ່ນ ເພິ່ນກະນຳຢູ່ຊ່ວງໜຶ່ງກະ ແຕ່ວ່າຂ້ອຍວ່າຄາງານແຫຼະ ກະເລີຍຢ່າຫັ້ນນະ ມີແຕ່ສ່ວນຫຼາຍກໍໂຄງເຫຼັກແຫຼະຢູ່ພຸ້ນນະ. ກໍໄດ້ຢູ່ ເປັນໄດລຸງໜວດ ເຈົ້າຊິຂຶ້ນພະລານບໍ່? ໂດຍ. ຂຶ້ນນອນພະລານບໍ່ມື້ນີ້ນະ? ວ່າ ຂຶ້ນໄປນັ້ນແຫຼະ ຂຶ້ນໄປເບິ່ງ ຢ້ຽມຢາມທາງນ້ອງຄອນເພິ່ນນັ້ນແຫຼະ ວ່າເພິ່ນອອກມາແຕ່ໂຮງໝໍອາການເປັນຈັ່ງໃດນະ. ເປັນແນວໃດ? ອາການບໍ່? ອາການ ໂດຍ ມົດລູກອັກເສບ. ມົດລູກອັກເສບ. ໂອ້ ມົດລູກອັກເສບ. ນ້ອງພອນຄຳ ຫຼື ນ້ອງຫຼ້າພອນ? ຫຼ້າພອນ. ຫຼ້າພອນ. ອໍ ຜູ້ ແລະ ຜູ້ເອື້ອຍຫັ້ນເນາະ. ແມ່ນ. ອັນແລະຜູ້ນ້ອງຄືຈັ່ງວ່າໄປຫາໝໍຄືກັນ ເປັນຫຍັງແທ້? ອໍ ລົດປີ້ນ. ລົດປີ້ນ. ລົດຄັນໃດນະ? ເອົາສະເຫຼັ້ງເດ້. ອໍ ສະເຫຼັ້ງ ໄປປີ້ນຢູ່ໃສນະ? ປີ້ນຢູ່ໃກ້ຂົວ. ເອີ ໃກ້ຂົວໄມ້ນະ. ເອີ ເຮົາຂີ່ລົງຄ້ອຍແຫຼະ ທີນີ້ເອົາໃສ່ກຸບເດ້ ໃສ່ກຸບແຫຼະ ກຸບບັງໜ້າ. ກຸບບັງໜ້າ ແລ້ວມັນປີ້ນເລີຍ. ກຸບບັງໜ້າແລ້ວ ໂອ້ ບາດນີ້ແຫຼະ ໄປຢຽບເບກ ກຳເບກໜ້າກະທັນຫັນ. ກຳເບກໜ້າກະທັນຫັນ. ແມ່ນ ເຮົາກຳ ແບບວ່າກຳປຶບ ໂດຍ ມັນ ປີ້ນເລີຍ ຕີງກາໄປເລີຍ. ເພາະວ່າມັນສ່ຽງເດ້ ເພາະວ່າ ໂອ້ ຂ້າງໜຶ່ງມັນເປັນພວງນະເນາະ. ແມ່ນໆ ມັນກຳ ມັນ ແມ່ນ ກໍຢາກ ທາງນີ້ມັນເບົາແລ້ວມັນຢາກພິກແລ້ວເດ້. ແມ່ນ. ເຮົາກໍຢາຂ້ອຍນີ້ ຈົນເຖົ້າເລີຍ ຂ້ອຍຍັງບໍ່ເປັນສະເຫຼັ້ງ ຍອມ. ເຮົາກໍຂັບບໍ່ໄດ້ເປັນໄດ໋ ສະເຫຼັ້ງຂັບນີ້ມັນສະບັດ. ຂັບມື້ໜຶ່ງຂ້ອຍໂຕນມັນຫຼີກໆ ລົງມາຈາກລົງຄອງ ຂ້ອຍໂຕນເລີຍ. ບຸນແຕ່ວ່າ ໂອ້ ມີຜູ້ສຳລອງ ຂ້ອຍຢາແຕ່ຂ້າງ. ເພາະວ່າມັນ ແມ່ນ ລົດເຮົາກຳເບກໜ້ານະ ມັນຈັ່ງໃດມັນກະ ເຮົາລົດຂັບທຳມະດາມັນກະຍັງ ແມ່ນ ຕີທ້າຍເນາະ. ແມ່ນໆ. ເຮົາກຳເບກໜ້າ ເຮົາກຳແບບກະທັນຫັນເດ້. ໂດຍ ຫົວຄິດກຸນແລ້ວເຈົ້າ. ໂອ້ຍ ຫງາຍທ້ອງບາງຢ່າງນັ້ນແຫຼະ ແຕກກະຈັດກະຈາຍ. ພໍດີເອົານ້ອງເພິ່ນໄປສະແກນ ໄປສະແກນເບິ່ງຫົວ ແລ້ວກະ ໜັກອີ່ຫຼີຊະເນາະ. ໂອ້ ໜັກເຕີບເລີຍ. ແລ້ວເພິ່ນວ່າເປັນຫຍັງ? ສະແກນຫົວບໍ່ເປັນຫຍັງ ໂດຍ ແຕ່ວ່າຕວດພາຍໃນມົດລູກນັ້ນອັກເສບ. ອໍ ທີ່ວ່າມັນເປັນກະລອງຈ່ອງແຈ່ງຕັ້ງແຕ່ກ່ອນທີ່ທີມງານເຮົາຈະເຂົ້າໄປແລ້ວແຫຼະ. ອໍ ທາງນ້ອງຫຼ້າພອນນະເນາະ. ແມ່ນ. ອັນຄົນທີ່ລົດປີ້ນນະ ປີ້ນເບິດສອງໄດ້ບໍ່? ສາມ. ສາມ. ໃຜແນ່ນະ? ເອື້ອຍເພິ່ນຜູ້ຢູ່ນາບໍ່ເດ້. ເອີ ເພິ່ນມາຢູ່ນຳບໍ່ດຽວນີ້? ບໍ່ ເພິ່ນມາຢ້ຽມແມ່. ມາຢ້ຽມແມ່. ຂີ່ໄປນຳກັນເລີຍ. ໂດຍ ມາຢ້ຽມແມ່ ແລ້ວກະອອກມາ ພາກັນອອກມາພະລານນັ້ນແຫຼະ. ໂດຍ ຈັ່ງວ່າຂີ່ລົດ ບາດທີນີ້ໃສ່ກຸບ ລົມມັນພັດ ບໍ່ຄືຫຍັງແລ້ວ ມັນປົກຕາ ບັງໜ້າ ແລ້ວແບບຄ້າຍວ່າຕົກໃຈແຫຼະ. ໂດຍ ຊິໄວເຕີບເນາະ ຄັນບໍ່ໄວຊິທັນໂຕນຢູ່ເນາະ. ໂອ້ ມັນບໍ່ໄວປານໃດດອກ ແຕ່ວ່າມັນລົງຄ້ອຍ. ຄ້ອຍ ນັ້ນແຫຼະ ເພິ່ນບໍ່ໄດ້ໄຕ່ຂົວບໍ່? ແມ່ນ ມັນລົງຄ້ອຍ ບາດນີ້ບັດເຈົ້າກຳເບກໜ້າບາດນີ້. ອໍ ມັນກໍຈັງຫວະມັນພໍດີຢູ່ແລ້ວ. ໝ່ອງຫ້ວຍທີ່ເພິ່ນເຮັດທາງຫັ້ນບໍ່? ເຮັດທາງລົງຫັ້ນບໍ່? ຄ້ອຍໂຕສີ່ຂົວບ້ານເທີມໃຫຍ່ເດ້. ອໍ ມັນຊິເປັນຄ້ອຍລົງກ່ອນຈະຂຶ້ນລົງໄປຂົວເດ້ ເປັນຄ້ອຍເດ້. ອໍ ຄ້ອຍໂນນຫີນແຮ່ນະ. ແມ່ນ. ເອີ ມັນຄ້ອຍເນີນລົງຄ້າຍໆ ແບບຄືນານ້ອງນ້ອຍຊີ້ນີ້. ໂດຍ ໂອ້ ຄ້ອຍນີ້ກໍຈະລົງເບິ່ງກ່ອນນີ້. ແມ່ນ. ຄ້ອຍຍັດກາຍເຂົ້າລົດໂລດ. ແນ່ນອນ. ຂ້ອຍບໍ່ເກັ່ງເລື່ອງລົດຈັກ ຂ້ອຍກໍຍັງຈະຈັກ ຈັກ ຈັກ ຂາຂ້ອຍຍາວເດ້ ຂ້ອຍໄປເຫັນບໍ່? ໃຊ່ ແຕ່ຂາຍາວເນາະ. ຂ້ອຍເບກຈຶ່ງມັນນີ້ແຫຼະ ພະຍາບານໄດ້ກະຢານະ ເຂົາວ່າບໍ່ເປັນກໍຍອມ. ແມ່ນ. ຈະ ຈະໄປ ເອົາ ແມ່ນ ຄວາມປອດໄພໄວ້ກ່ອນເນາະ. ແມ່ນ ເອົາຕົວລອດເປັນຍອດດີ ຄັນຂີ່ລົດ ຢ່າໄປປະໝາດແທ້ໆ. ແມ່ນຢູ່ ບໍ່ ຖ້າວ່າເຮົາປະໝາດນີ້ ໂອ້ ບໍ່ໄດ້ ເລື່ອງລົດເລື່ອງລາງນີ້ອັນຕະລາຍເດ້ ພີ່ນ້ອງເອີຍ. ເຫັນບໍ່ໄລ່ຂັບຈວດໆໆ ວິດທາງດຳແລ້ວບໍ່ເຫັນເພິ່ນແລ້ວ ກໍຢ່າເພິ່ນເອົາ ຄ່ອຍ ໃຫ້ເພິ່ນໄປໂລດຕິ. ເອີ ເທື່ອບັດມີແນວສະໂລໃສ່ ເຈົ້າພັດບໍ່ທັນບໍ່ໄວເດ້ ເຈົ້າເປັນກຶກໆກັກໆເລີຍວ່າ ໂອ້ຍ ຢ່າມັນຄ່ອຍໄດ້ແລ້ວ. ເຮົາເຮັດບໍ່ເປັນ ເຮົານັ່ງໃຫ້ກຳລັງໃຈເດີ ພາສາ ນັ່ງໃຫ້ກຳລັງໃຈລາວ ນ້ອງ ຊ່ວງຄ່ຳໄດ໋ເນາະ. ແລ້ວກໍຄ່ອຍເຮັດຄ່ອຍໄປ ຄ່ອຍລົມກັນໄປ. ທັງແມ່ໝໍລຳບໍ່ມາເນາະມື້ນີ້ເນາະ. ແມ່ນ. ໄປທາງໃດລະ? ໄປເບິ່ງງົວບໍ່? ເບິ່ງງົວເຖົ້າລົ້ມບໍ່? ເບິ່ງງົວເຖົ້າບໍ່? ໂອ້ ໂອ້ ຕົກພູດບໍ່? ມັນລົ້ມແລ້ວມັນບໍ່ໄດ້ຕາຍບໍ່ພໍ່? ເອີ ໂອ້ ມັນລົ້ມແລ້ວມັນກໍໄປບໍ່ເປັນ ກໍຊ້ຳຕາຍທັງເປັນແຫຼະ. ງົວເຖົ້າ ງົວຄູ່ມື້ມັນກໍຫຼາຍ ຊື້ງົວເຖົ້າ 3 ລ້ານບໍ່ໄດ້. ໂອ້ຍ ງົວລູກບໍ່ທັນໄດ້ຊ້ຳລະວ່າໂຊ ອັນລົ້ມທັບສັນເລີຍ. ໂອ້ ຊື້ໄດ້ງົວເຖົ້າ ວ່າ ເຖົ້າແລ້ວປະມານ ມັນນີ້ນະ 3 ປີ 4 ປີນີ້ນະ ພວກງົວນະ ມັນເປັນງົວແວງ ງົວໄປຫາກິນເຂົ້າຫຍັງກໍແທງເຂົາໄວ້ ຍ້າຍມື້ລະຫຼັກ ນ້ຳຈະກິນບໍ່ກິນ ມັນຈ່ອຍ ຄືງົວເຖົ້ານີ້ເລີຍ. ມາກໍໄດ້ລູກໜຶ່ງນຳລາວ ມັນ ເຂົາເບິ່ງແລ້ວເພິ່ນຊື້ກໍ 6000 6000 ໂດຍ ແຕ່ກີ້ກໍເງິນປະມານຢູ່ ຈັກເທົ່າໃດລະ ພັນໜຶ່ງ 3 ແສນປາຍ 6000 ປ່ຽນມານີ້ ມາຢູ່ນຳຂ້ອຍເດືອນໜຶ່ງ 2 ເດືອນ ພີຂຶ້ນ ພີຂຶ້ນ ບອກຂໍໂທດ ຕົກໂຕເຖິກໂລດລູກ ບັກງາມໆ ຄືລູກງົວພັນນີ້ ມາເພາະວ່າພີຄູ່ມື້ແມ່ນຍັງຢູ່ໄດ້ ໄດ້ໂຕແມ່ອີກໄດ້ຫັ້ນນະ. ໂດຍ ເຂົາວ່າງົວເຖົ້າໄປເບິ່ງ ໂອ້ຍ ບັດດຽວນີ້ເຮັດກິນລິ້ນຊ່ຳຜູ້ສາວຂຶ້ນໃໝ່ ໄດ້ອີກແລ້ວ. ເພາະວ່າຫ້ວຍງົວເຖິກເຂົາກໍ ເວົ້າງ່າຍງົວເຂົາລ້ຽງບໍ່ໄດ້ເນາະ. ແມ່ນ ຫຍ້າແບບນີ້ແຫຼະ. ຄືເຂົາເວົ້າແລ້ວວ່ານຳພໍ່ເຖົ້ານີ້ ເພິ່ນວ່າມີເກືອແຫຼະ ໃສ່ນັ້ນ ໃສ່ເຟືອງຫັ້ນນະ ກຳຈັກໜ່ອຍ ຍົວະເກືອກິນກ່ອນໄດ໋. ໃສ່ນ້ຳ ຍົວະໄປນຳຕິ ໃສ່ນ້ຳໃສ່ກະຊາມຈັກໜ່ອຍ ບັດນີ້ມັນລຶ້ງແຫຼະ ບັດນີ້ຊິຄ່ຳໃຫ້ມັນກິນກາງຄືນ ມື້ໃດເຮົາຍາກເຮົາກໍໃຫ້ມັນກິນເຟືອງແລ້ວກໍແລ້ວ. ໂດຍ ກໍໜ້າຈະເອົາອອກ ອອກແຕ່ເຊົ້າ ສວຍມາເລີຍກິນເກືອ. ມັນບໍ່ໄດ້ຈ່ອຍເດ້ ອ້ວນເນາະ. ເອີ ກິນເກືອ ກິນຮຳແດ່ໜ້ອຍຫັ້ນນະ. ງົວເຮົາຜູກນີ້ຕຸ້ຍກວ່າງົວເຮົາປ່ອຍ. ແມ່ນ ມັນບໍ່ໄດ້ໄປໃສ ຍາມນີ້ ແບບຄົນກິນແລະນອນຫັ້ນແຫຼະ. ຕ່າງໃດກັບຄົນເຮັດວຽກ ແມ່ນ ຕ່າງໃດ. ແມ່ນ ແມ່ນ. ກິນແລະນອນຢູ່ ໄປບໍ່ໄດ້ເຮັດຫຍັງ. ແຕ່ລຸງໜວດຄືຈ່ອຍແທ້ຊະ. ຮະ ເຈົ້າກິນ ບໍ່ໄດ້ກິນແລະນອນບໍ່ ໄປບໍ່? ກິນແຕ່ໄປຂ້ອຍນະ. ກິນແຕ່ໄປ. ຄືຈ່ອຍມັນຈອກແຈກໄຂມັນ. ຄືຈັ່ງວ່າເຫັນ ບໍ່ໄດ້ນີ້ ກິນແລະນອນ ຈັກຕຸ້ຍນີ້ເນາະ. ຮະ ໄປຢູ່ ໄປກໍມາແລ້ວກໍນອນໂລດ. ເອີ ນອນ ນອນຢູ່ ນອນ. ໂອ້ ກັບເພິ່ນມື້ອື່ນມານີ້ ໄດ້ງານອີກມື້ອື່ນນີ້ ວ່າຊິໃຫ້ເທພື້ນ ເທເທິງແລ້ວເທພື້ນ. ໂດຍ ເພິ່ນບໍ່ມາກໍແລ້ວແຕ່ເພິ່ນດອກ ເວົ້າກັນຊື່ໆ ແຊວກັນ. ໂດຍ ເພາະວ່າມື້ນີ້ກໍເວົ້ານວນ ມາແລ້ວ ບາງເທື່ອມື້ອື່ນນີ້ໜ້າຈະໄດ້ເດີນທາງຂຶ້ນເໜືອພີ່ນ້ອງເອີຍ. ໂດຍ ໄປຢ້ຽມຢາມພີ່ນ້ອງທາງເຊໂປນກ່ອນພີ່ນ້ອງ ວ່າໄລ່ກໍບໍ່ໄດ້ຂຶ້ນໄປ. ໂອ້ ດົນແລ້ວໄດ໋ພີ່ນ້ອງ ເກືອບ 2 ເດືອນປາຍແລ້ວ. ແຕ່ເກົ່າ ລຸງໜວດຈົນລືມເລີຍ. ເນາະ ເປັນປີແລ້ວຈັກຕິ. ໂອ້ ຈັກວ່າ 4-5 ເດືອນໄດ້ແລ້ວ. ແຕ່ວ່າຢູ່ວັນເທີມພີ່ນ້ອງເອີຍ ມີງານຮັບຜິດຊອບຢູ່ວັນເທີມທາງ ແມ່ນ ຫາຜູ້ເຖົ້າເພິ່ນແກັບນີ້ເດີ ຂ້ອຍຊິເບິ່ງ. ໂອ້ຍ ໄດ້ຍິນຂ່າວວ່າລາວໄດ້ລູກແລ້ວວະ. ໄດ້ແລ້ວບໍ່? ໄດ້ແລ້ວບໍ່? ຈັງຫວະນີ້ລາວເຫັນຄືວ່າອຸ້ມນ້ອຍລູກ. ແຕ່ວ່າໜ້າຈະໄດ້ແລ້ວແຫຼະ ເພາະວ່າໄດ້ຍິນລາວເວົ້າຕອນນັ້ນວ່າປະມານເດືອນ 2 ເດືອນ 3 ລາວວ່າ. ຂ້ອຍເຂົ້າໄປຕັ້ງແຕ່ລາວເມຍລາວທ້ອງໄດ້ເດືອນໜຶ່ງ. ກໍຊິເຂົ້າໄປຢູ່ ເຂົ້າໄປຢ້ຽມເບິ່ງຢູ່ ເພາະວ່າບໍ່ໄດ້ເຂົ້າໄປຢ້ຽມລາວແຕ່ເຫິງນະ. ຄລິບເກົ່າ ເຖົ້າປືນແກັບນະ. ໂອ້ ເຈົ້າມັກເບິ່ງເນາະ ປະຕູປືນແກັບເນາະ. ແມ່ນ ກໍຫຼາຍໆຢູ່ແຖວເຊໂປນ. ເອົາ ຂີ່ລົດຫຍັງໄປ? ຈັກເພິ່ນ ເພາະວ່ານ້ອງນິວເພິ່ນວ່າເພິ່ນຊິຂຶ້ນໄປນຳ ແລ້ວກະຢ້ານວ່າເພິ່ນຢາກພ້າວລົງມາໄວ ກໍຊິເອົາລົດຈັກຂຶ້ນທ້າຍນະ. ເອົາຈັກຂຶ້ນທ້າຍ ແລ້ວກະ ຖ້າມາໃຄແນ່ເນາະ. ຖ້າມາແລ້ວຊິຄ່ອຍຂີ່ຂັບລົງມາວ່າ ເພາະວ່າຂຶ້ນໄປຈັກສອງສາມມື້ນະ. ມີຄົນຢາກຊື້ລົດຈັກບໍ່? ຮະ? ມີຫາຄົນຊື້ລົດຈັກໃຫ້ຂ້ອຍໜ່ອຍບໍ່? ຫາຄົນຊື້ລົດຈັກ. ຈັກແບບໃດ? ເຈົ້າ ລົດຈັກຂ້ອຍແຫຼະ. ເຈົ້າຊິຂາຍ? ຂ້ອຍຊິຂາຍ ຂ້ອຍຊິໄປດາວຄັນໃໝ່. ຂ້ອຍຊິໄປດາວຄັນໃໝ່. ບໍ່ມີນະລຸງ. ຮະ? ບໍ່ມີນະ. ບໍ່ມີບໍ່? ຖ້າເດ້ເປັນຜູ້ຊ່າງນີ້ຢາກໄດ້ຢູ່. ໄດ້ຢູ່ ແຕ່ວ່າເງິນນີ້ແຫຼະ ມັນກໍດາວຄືກັນ. ອໍ ນີ້ເຈົ້າຊິຂາຍເທົ່າໃດລະ? ຮະ? ເຈົ້າເທົ່າໃດເຈົ້າຈະຂາຍ? 25,000. 25,000. ຂາຍໄປດາວ ຂ້ອຍຊິໄປດາວຄັນໃໝ່. ລົດແດ່ບໍ່ໄດ້ບໍ່ ຈັກ 18,000 ເນາະ ຊ່າງເນາະ. ຄັນ 18,000 ນີ້ສູ້ຕາຍແລ້ວເນາະ. ລົດຫຍັງຂອງ ຄືລົດເຈົ້າບໍ່? ແມ່ນນີ້ແຫຼະ ເວັບໄອຄັນສີຟ້ານະ. ເລື່ອງຄັນສີຟ້າ ມັນຊິຍີ່ຫໍ້ແບບ ຍີ່ຫໍ້ຂອງແບບຂອງເຈົ້າບໍ່ ຫຼືວ່າ ເອີ ກໍ ມາເລບໍ່? ບໍ່ໄດ້ມາເລແລ້ວ ຂອງໄທນີ້ແຫຼະ ແຕ່ວ່າມັນຄົນລະປີກັນ ຂອງລຸງໜວດນະປີ 22 ບໍ່? ຂອງຂ້ອຍໄດ້ 3 ປີນີ້ແລ້ວ. ຂອງລຸງໜວດປີ 22 ບໍ່? ແມ່ນ 22. ປີລະ 5,000 ຫຼຸດລົງມາເນາະ ເທົ່າໃດລາວຊື້ ມັນເຈົ້າຢາກໄດ້ເທົ່າໃດກໍ 25 25. ຂ້ອຍວ່າໃຫ້ 15 15 12 12. ເອົ້າ ປີ 2022. ບໍ່ ອັນຢູ່ໃນຈັກ 20 ຫຼືວ່າ 10 ປາຍນີ້ກໍໂອເຄຢູ່. ລົດລາວຍັງໃໝ່ໄດ໋ ພາສາໄງ. ໃໝ່ໄດ໋. ຂ້ອຍຢາກໄດ້ອັນ 125. ເຈົ້າຢາກໄດ້ 125. ຢ້ານວ່າເພິ່ນຢາກໄດ້ສີ່ປະຕູ. ບໍ່. ໂອ້ ຊິລາວໄປຊື້ສີ່ປະຕູບໍ່? ຢ້ານເພິ່ນ ຂ້ອຍຊິດາວ ຂ້ອຍຊິຂາຍໄປດາວເອົາລົດເວັບ 125. ເອີ ເພາະວ່າຂອງຂ້ອຍກໍຄືເຈົ້າຮູ້ແຫຼະ. ໂດຍ. ໄລ່ເບິ່ງເປັນເງິນກີບກໍຈັກເທົ່າໃດ ຂ້ອຍຍັງບໍ່ໄດ້ເງິນຮອດເປັນ 20,000 30,000 ໃດ. ຍັງບໍ່ໄດ້ບໍ່? ໂອ້ ຊິໄດ້ແນວໃດ ຂ້ອຍກໍຖອນມາສ່ຳນີ້ກໍຊິໄດ້ ຄັນວ່າໄດ້ເບິດບາດດຽວກໍປະມານ 6-7 ລ້ານ. ຄັນໄດ້ເບິ່ງເບິດງານນີ້ກໍ 10. ໂດຍ ໂດຍ. ບໍ່ໄດ້ກໍຄັນມີເງິນກໍຢາກຊື້ຢູ່ພີ່ນ້ອງ ເອົາຊື້ໃຫ້ເມຍຈັກຄັນ. ໄດ້ແຫຼະ ໄດ້ພໍຕື້ໆຕິດໆ ເຮົາກໍຄືເວົ້າຫັ້ນແຫຼະ ເຮົາ ກໍມີຄົນຢາກຊື້ບອກເລີຍເດີ. ໂດຍ. ເພາະວ່າຊິເອົາຂາຍແລ້ວ ຄັນນີ້ຊິໄປດາວ ເພາະວ່າເຮົາບໍ່ມີເງິນ. ຄັນສົມມຸດວ່າລົດໄດ້ ລົດໄດ້ ຮະ? ເອີ ດຽວຈັ່ງວ່າກັນ ກໍມີຄົນເອົາກໍດີກ່ອນ. ບໍ່ແລ້ວບໍ່? ເນາະ ຊື້ລົດແລ້ວເນາະ. ເວົ້າໃນລາຄາຂາຍແລ້ວບໍ່ນີ້? ເອີ ກໍມັນລາຄານີ້ແຫຼະລົດນີ້. ກໍເຂົ້າໃຈ ລົດໄດ້ອີກຢູ່ບໍ່? ຮະ? ລົດໄດ້ອີກຢູ່ບໍ່? ໃຊ້ລົດອີກຢູ່. ເອົາເນາະ. ເອີ ບາງເທື່ອມັນພໍ ບາງເທື່ອກໍມີ ບໍ່ແນ່ໃດ ມັນກໍເບົາໄລ່ຊ່ອຍກໍຢູ່ ມັນເປັນໄປໄດ້ໃດ ເວົ້າບໍ່ໄດ້. ບໍ່ໄດ້ ບໍ່ໄດ້ໂລດທາງນີ້ ຊ່ອຍບໍ່ຊ່າງນີ້ພຸ້ນເນາະ. ເອີ ໂອ້ຍ ຢາກຊ່ອຍຢູ່ພໍ່ຊ່າງເອີຍ ເຮົາກໍ ຫົວເລີຍລຸງໜວດ ລໍລີດນີ້. ບໍ່ ເງິນເຈົ້າມີຈັກໝື່ນຕອນນີ້ ເອົາ? ໂອ້ຍ ບໍ່ເວົ້າເລື່ອງໝື່ນນະ ເງິນ ເວົ້າເລື່ອງພັນໄປ ເວົ້າເລື່ອງພັນຕິ. ເອີ ເວົ້າເລື່ອງພັນຊະຕອນນີ້ນະ ຄັນທອນມາໄດ້ ບໍ່ແລ້ວ ອັນຢູ່ ຮະ ໂອ້ຍ ຍໍພາເຂົ້າມາໄດ້ຫຍັງເນາະບັດນີ້ ມາກິນເຂົ້າຫາແກງໄມ້ຫາຊິຢາກິນນີ້. ເອີ ຄືວ່າພໍ່ຊ່າງ ກໍຍໍພໍ່ຊ່າງເລີຍນີ້. ໝື່ນໃດ ໝື່ນກໍໝື່ນໄພເດ້ ຂ້ອຍຈະເປັນໄຂ້ຈັ່ງເຂົ້າໄພ ໃຊ້ເດືອນນ້ອຍໆນີ້ 30,000 ບໍ່ ກໍຍັງບໍ່ທັນພໍເດືອນ ມັນກໍຊິທອນໄດ້ຊ່ຳໃດ. ໂດຍ ຄັນວ່າໄດ້ມື້ໜຶ່ງສີ່ຫ້າພັນຍັງໂອເຄ ອັນນີ້ໄດ້ມື້ລະຮ້ອຍສອງຮ້ອຍ ໂດຍ ເຮັດຈັ່ງໃດ? ເອົາລູກກ່ອນ ເພິ່ນປູສາດນີ້ ເອົາໃຫ້ເພິ່ນທານກິນເຂົ້ານີ້ ເອົາ. ເອີ ໂອ້ຍ ແມ່ນຫຍັງເດ້ ເບິ່ງເຮົາກໍລ້າງມືໃສ່ກ່ອນ. ລົງແລງ ມີແນວແຊບ ບໍ່ມີແນວແຊບ. ໂອ້ ຕຳໝາກຖົ່ວ ປາກະປ໋ອງ. ແລ້ວເບົາໄລ່ບໍ່ໄດ້ລຳ ບໍ່ມີໝໍລຳ. ໂດຍ ລຳແລ້ວຈົນອັນ ເອີ ແຊບ ຈັກແຊບບໍ່ແຊບດອກ ບໍ່ໄດ້ຊີມ. ໂດຍ ແມ່ນ ກິນເຂົ້າບໍ່? ວ່າດອກ ເມືອປະກັນນະບໍ່ເນາະ. ເທົ່າໃດແລ້ວນະລຸງ? ຮະ ເບິ່ງດູຫາເທົ່າໃດຫາ. ໂອ້ ບໍ່ໄດ້ກິນປາ ບໍ່ໄດ້ກິນປາກະປ໋ອງແຕ່ເຫິງແລ້ວເດ້ນີ້. ເຊ ອາຈໍ ແລ້ວ ມາໄດ້ໄໝນ້ອງນ້ອຍ? ມາໄດ້ໄໝ? ຕັ້ງມືກ່ອນເດີ. ມາ ພໍ່ຊ່າງມາ. ໃຫ້ເຂົາບໍ່ໄດ້ ບໍ່ຍາວຂະຫຼາດ ກິນເຂົ້າເດີ. ເອີ ໂຕ ຂ້ອຍກໍບໍ່ພື້ນ ຂ້ອຍລືມ ມັນເລີຍຕັ້ງໂທລະສັບໄວ້. ເອີ ມາໄວເດີ. ເອີ ມາ ມາ ບໍ່ໄດ້ຍາວຊື່ໆ ໄດ້ຍາວຂະຫຼາດເດ້ເຈົ້າ. ຊ່ຳພໍ່ເລີຍ ຊ່ຳ ກົວພໍ່ແລ້ວຈັກຕິ. ຈັງຫວະ ພໍ່ນະມືມັນຊິຄົດໄດ້ ມັນຢືນຂຶ້ນໄດ້ນະ. ໂອ້ຍ ແທ້ບໍ່ເປັນຕາໜູບໍ່ໝູ ແຈ່ວຄັກປະຈັກ ມັນບໍ່ເປັນຫຼາຍ. ເອົາ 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 ມັນຫຼາຍນີ້ຄັກແທ້ເດ້. ໂອ້ ເຂົ້າຮ້ອນຄັກອີ່ຫຼີນີ້ເນາະ. ສະບາຍດີພີ່ນ້ອງ. ໂດຍ ມາເດີພີ່ນ້ອງເດີ ກິນເຂົ້ານຳກັນເນາະ. ໂອ້ ຂອງກິນແລ້ວນີ້ນະ. ໂອ້ຍ ນຶກວ່າລົງແລ້ວ ຍັງບໍ່ນີ້. ໃຊ້ໄດ້ ຍັງແມ່ລະ ແຊບຄືເກົ່າຫັ້ນແຫຼະ. ແຊບແລ້ວ ດຽວອອກກ່ອນ ບໍ່ໄດ້ກິນແຕ່ດົນໄດ້ປາກະປ໋ອງ. ອອກກ່ອນກໍໄດ້ ນະພີ່ນ້ອງເອີຍ. ເອີ ຢູ່ກັບໄລ່ຕອກ. ກິນຄ່ຳລົມພັດ. ບໍ່ໄຫວແລ້ວ ຕຳຖົ່ວໄອ. ມາ ມາ ເອົາ ນັ່ງໃຫ້ລູກ ເປັນນ້ອງນ້ອຍນີ້ກໍໄດ້ ບໍ່ຍາວກໍບໍ່ຕູນ. ຄືຂາດຕິດດຽວເນາະ ເຫຼືອແລ້ວລຸງໜວດ. ບໍ່ ເຮົານັ່ງເປັນກຳລັງໃຈຊື່ ເຮົາຍັງອີ່ມແກງໜໍ່ໄມ້ຢູ່. ເຮົາກິນແກງໜໍ່ໄມ້ກິນນີ້ ກິນຈົນ ເຮັດໃຫ້ແດ່ຄຳໜຶ່ງນະ. ຂະໜາດວ່າບໍ່ຫິວ ວ່າຢາກໄປຢູ່ ເຫັນໝໍ້ຊຸມເຈົ້າຂວ້ຳນະ ຢ່າຊະ ເຈົ້າອີ່ມບໍ່ອີ່ມ. ເອີ ຢ້ານບໍ່ອີ່ມບໍ່? ແມ່ນ ຢ້ານເພິ່ນບໍ່ອີ່ມ. ກິນເຂົ້າເດີ. ມາເດີ ເຂົ້າເດີ. ເຂົ້າບາດດຽວໄດ້ບໍ່ລຸງ? ຮະ? ເຂົ້າບາດດຽວນີ້ໄດ້ບໍ່? ເຂົ້າໄດ້ແຕ່ຫຍ້ຳບໍ່ໄດ້. ຮະ? ເຮົາຫຍ້ຳບໍ່ໄດ້ເນາະພໍ່ຊ່າງ. ເຮົາເຂົ້າໄດ້ ເຮົາມີລາງວັນ. ຮະ? ເຂົ້າໄດ້ແຕ່ມັນຫຍ້ຳບໍ່ໄດ້ແລ້ວ ບໍ່ໄດ້ເລີຍ. ຫຍັງກະຢ່າ ຄັນເຈົ້າເອົາເຂົ້າໄດ້ບາດດຽວນີ້ ເອົາໃຫ້ປາຕອນໜຶ່ງເອົາ. ບໍ່ ບໍ່ ບໍ່ເອົາ. ບໍ່ເອົາບໍ່? ບໍ່ ເອົາຕຳຖົ່ວບໍ່? ເຂົ້າເຄິ່ງໜຶ່ງຊະ ເພິ່ນຊິຫຍ້ຳບໍ່ໄດ້. ຮະ? ຫຍ້ຳບໍ່ໄດ້ ມັນກິນບໍ່ໄດ້ ມັນເສຍເຂົ້າໄດ້ບໍ່ໄດ້. ໄດ້ ຍິນບໍ່? ຮະ? ບໍ່ແມ່ນຄົນຕະກີ້ເດ້ ພວກອັນນັ້ນນາເຂົ້າພາຂວັນນີ້ນະ. ມືຈັກລ້າງບໍ່ລ້າງ ນຽງໄຂ່ລຽເບິ່ງຈົນມັນແຫຼະ. ນ້ອງນ້ອຍ ມີລາງວັນແບບໃດດຽວນີ້? ນ້ອງນ້ອຍຫາ ບໍ່ ຈະເອົາໂສ້ມາໃຫ້ ເອົາຄ້ອນມາ ບໍ່ ເອົາຄ້ອນມາໄປຕົບເຂົາ. ນີ້ລາງວັນເອົາໂສ້ມາຄ້ອງຄໍ ຕຽມແລ້ວ ບໍ່ໄຫວເດ້. ເອົາ ພີ່ນ້ອງ ເຜື່ອລາງວັນ ຈັກລາງວັນແບບໃດບຸ. ອີຫຍັງກະຢ່າ ມີຢູ່ລາງວັນ. ໂອ້ໂຫ ເຈັນລົດບາດ ຕົບເຂົ້າໄປ. ຮະ? ຕົບເຂົ້າໄປນ້ອງນ້ອຍ. ໂອ້ໂຫ ຢ່າໄດ້ເວີຍ. ໂອ້ຍ ຢ່າ ຢ່າ ຢ່າ. ນີ້ ຍຳບັດນີ້. ໂອ້ໂຫ ເອີ ໂອ້ໂຫ ໄອ້ ຄັນເຈົ້າຄາຍມັນກໍຊິໜ້າກຽດໂພດລຸງເອີຍ. ໂອ້ ເດີ ໃນໝໍ້ເດ້ ຈັກເລີຍຄ່ະ ຈັກເລີຍຄ່ະ. ໃນກົກບົກນີ້ໃຊ່ເຮີ້ຍ. ເວົ້ານະ ໄປເກັບຢູ່ນະ ໃນນາ ເກັບເອົາເດີ ໃນກົກມັນ. ມາບໍ່ຍາວ ມາໄດ້ຍາວ ກິນເຂົ້າອີກແລ້ວ. ໂອ້ ໃຫຍ່ຍ້ອນເຂົ້ານີ້ໄດ໋ ໃຫຍ່ຍ້ອນເຂົ້າ ເຂົ້າຍ້ອນຫຼາຍປີໄດ໋. ເອີ ເນາະ ເອີ ຈະເວົ້າດີເດ້ ພະຍາເອີຍ ໃຫຍ່ຍ້ອນເຂົ້າໄດ໋ ບໍ່ໄດ້ໃຫຍ່ຍ້ອນຄຳປາກໄດ໋. ເຫັນບໍ່ລຸງໜວດເຮັດນະ ຄຳໜັກປັ້ນ ໄດ້ລາງວັນແລ້ວມັນ ຕາເຫຼືອກເລີຍ ຄຳຕາເຫຼືອກ ຊິແຂ່ງເຂົ້າເດ້ ມີແຕ່ນ້ຳໃນກະປຸ້ຍເດ້ ບ່ອນບໍ່ໄດ້ລ້າງມື ໝູຈຸ່ມແລ້ວກໍອີກ ຂ້ອຍກໍຈຸ່ມກັນແລ້ວ ໂຢ ມັນແຄ້ນເຂົ້າແລ້ວ ຢາກຫ້ຳແລ້ວເວີຍ ເປັນຫຍັງ ນ້ຳໃນບວກຕີນງົວ ຕີນຄວາຍກິນເນາະ ໂອ້ຍ ເອົາເດັກ ມັນມາໃຊ້ໄດ້ ເອົາແຖວນອກພີ່ນ້ອງເອີຍ ດຽວມັນຊິຄ່ຳຊິມືດ ດຽວເອົາລາງວັນໃຫ້ທາງລຸງໜວດເພິ່ນກ່ອນ ຕາເຫຼືອກພີ່ນ້ອງເອີຍ ຫຼາຍບໍ່ ໃຫ້ພໍ່ຊ່າງດີກວ່າ ຂ້ອຍຊິ ຮະ ມື້ອື່ນ ບໍ່ຫຼາຍນະ ເອົາເລີຍຊະ ຮະ ເອົາເລີຍຊະ ແຕ່ນ້ອຍກໍ ຈັກໄດ້ຊິໃຫ້ອີຫຍັງ ໃຫ້ແຕ່ບ່າວໜວດ ໃຫ້ບ່າວໜວດ ຢາແຫຼະ ໃຫ້ແຕ່ລຸງໜວດ ເຮົາບໍ່ໃຫ້ກໍນ້ອຍໃຈແລ້ວ ນັ່ງນຳກັນ ເຈົ້າຮູ້ວ່າຂ້ອຍຊິເອົາຫຍັງໃຫ້ເຮົາ ບໍ່ຮູ້ແຫຼະ ນີ້ ມາ ອາດຈະເປັນອັນນີ້ກໍມີນີ້ ມາ ບໍ່ເອົາ ໃຫ້ລາງວັນ 14 ກຸມພາເດີ 14 ກຸມພາບໍ່ ແມ່ນ ເຮົາໃສ່ລ່ວງໜ້ານະ ພ້ອມເລີຍ ຫຼືວ່າເປັນດອກກຸຫຼອກກຸຫຼາບເນາະ ບໍ່ເດ້ ຈັກບາດເດ້ນີ້ເນາະ ສຮ້ອຍທອງເສັ້ນນີ້ ເກັບເງິນ 3 ປີຈຶ່ງໄດ້. ເອົາ 14 ກຸມພາ ໃຫ້ໝານໆເດີ ລາງວັນເຈົ້າເດີນີ້ນະ ລາງວັນ ຮ້ອງເພງ ເອົາ ຮ້ອງ ຮ້ອງວ່າເຮົາຮ້ອງເພງເປັນເນາະ ໂອ້ ຄັກແຮງ ມັນກໍບົກບໍ່ ບໍ່ແມ່ນ ແຈ່ວພິກ ໂອ້ ເຜັດ ເງົາເຂົ້າ ໝາກເຜັດຈວດ ໂອ້ ຍັງຂີ້ໃຫຍ່ຢູ່ ເຂົ້າຕິດມື ບາຍຂີ້ດິນ ເອົ້າ ເຂົ້າຕິດມືນີ້ໃຫຍ່ບໍ່ພໍ່? ບໍ່ໃຫຍ່ນະ ແລ້ວ ຄຳເວົ້າຄຳຈາຫຼາຍອີ່ຫຼີ ໂອ້ ບໍ່ເຊື່ອ ໂອ້ ແຕ່ເກົ່ານີ້ເຂົ້າຕິດມືຄັກນີ້ ໂອ້ ວ່າ ກໍເຫັນບັກໃຫຍ່ຈຳແຂນ ລູບແຂນເຂົາ ປ້າ ເຂົາມັນຈະມາລູບຈຳແຂນເຂົາ ອັນວ່ານິທານກ່ອມເພິ່ນວ່າ ຢາກໄດ້ລູກເຂີຍ ຢາກໄດ້ລູກເຂີຍດຸໝັ່ນຫັ້ນເດ້ ໃຫ້ສັງເກດໝ່ອງໃດວະ ໃຫ້ສັງເກດ ໃສ່ດີແລ້ວລາວກໍບໍ່ໄດ້ຍອມຖອດເດ້ ບໍ່ໄດ້ຍອມບໍ່ນະ ໄປ ໄປ ຈັ່ງໃດ ກິນເຂົ້ານຳກັນ ໄປ ກິນເຂົ້າ ກິນເຂົ້າ ມາເດີ ປະຕູນເດີ ເອົາ ພີ່ນ້ອງເອີຍ ພໍ້ທາງລຸງໜວດພໍດີເນາະ ຂອງໜວດບໍ່ ຂອງລຸງໜວດເດ້ ຮະ ຢ່າບໍ່ມີບໍ່ຫຍັງ ເອົາເລີຍ ຈັກສິບຈັກຫ້າ ມອບໄປເດ້ ຝາກຂໍນຳລຸງໜວດເດີ ໃຫ້ແລ້ວ ໃຫ້ແລ້ວບໍ່ ນີ້ເດ້ ເອີ ນີ້ເດ້ນີ້ ມາໄດ້ ມາໄລ່ນ້ຳໃຈ ມາໄລ່ນ້ຳໃຈ ມາໄລ່ໂສ້ເດັກ ເອີ ເອົາ ນີ້ກໍເປັນເງິນທາງອ້າຍໃຫຍ່ໃຈດີເພິ່ນເນາະ ເພິ່ນກໍບໍ່ໄດ້ຂໍຊື່ສຽງນຽງນາມ ເປັນທາງອ້າຍທີ່ວ່າເຈົ້າມອບໃຫ້ຂ້ອຍຕອນນັ້ນຫັ້ນແຫຼະ ອໍ ທາງເຈົ້າຄືຊິຮູ້ຢູ່ດອກເນາະ ໂດຍ ໂດຍ ທາງລຸງໜວດເພິ່ນຊິຮູ້ຢູ່ດອກພີ່ນ້ອງ ໂດຍ ບໍ່ຮູ້ບໍ່ ດຽວຈັ່ງຮູ້ ທີມງານກໍມີຢູ່ດອກພີ່ນ້ອງເອີຍ ທາງທີມງານກໍອ້າຍເພິ່ນມີຢູ່ເນາະ ລາງວັນໃຫຍ່ ລາງວັນໃຫຍ່ ບໍ່ ໃຫຍ່ເລີຍພີ່ນ້ອງເອີຍ ໄດ້ເລີຍແຫຼະ ອາດຈະເປັນ ເຮັດເຮືອນໃຫ້ຂ້ອຍບໍ່ ອາດຈະເປັນສີ່ຕີນມາເລີຍກໍມີ ອ້າວ ອັນນີ້ໄດ ແມ່ນບໍ່ເຮີ້ຍ ນີ້ແທ້ ໄດ້ທຸກຄົນ ໄດ້ທຸກຄົນ ສີ່ຕີນ ສີ່ຕີນ ອໍ ສີ່ຕີນເຈົ້າຍ່າງຜ່ານບໍ່ໄຫວເດ້ ບໍ່ແມ່ນ ແລ້ວກໍຫຍັງນະ ສີ່ຕີນພີ່ນ້ອງເອີຍ ລົດກະບະ ອີຫຍັງກໍຢ່າ ແຕ່ວ່າສີ່ຕີນ ຄັກໆໆ ຖ້າລຸ້ນກັນ ພີ່ນ້ອງເອີຍ ແຕ່ວ່າຕ້ອງລໍອ້າຍເພິ່ນມາກ່ອນເນາະພີ່ນ້ອງເອີຍ ນີ້ເດີລຸງໜວດເດີ ໂດຍ 400 ລອນ ເອີຍ ບໍ່ແມ່ນ 400,000 ໂອ້ ບໍ່ໄດ້ ເງິນ 400 ລອນມອບໃຫ້ຂ້ອຍຢູ່ 400,000 ບໍ່ໄຫວເດີ 400,000 400,000 ກິນເຂົ້າ ກິນເຂົ້າຢາເລີຍເນາະ ຈະໄດ້ 400 ດອນ ທາງອ້າຍເພິ່ນໃຫ້ 20 ລອນເນາະ 20 ລອນ ທາງລຸງໜວດກໍຮູ້ຢູ່ດອກເນາະ ລຸງໜວດເນາະ ໂດຍ ໂດຍ ທາງອ້າຍເພິ່ນນັ້ນ ຂໍໂທດຂໍອະໄພ ໂດຍ ເຂົາຍັງເຍາະຢູ່ ເດີລຸງໜວດເດີ ເອົາ ຂໍອະນຸຍາດມອບເງິນກ່ອນ ໂດຍ ໂອ້ ເນາະ ໂດຍ ກິນເປັດບໍ່ ອຸ້ມມື ຮະ ກິນເປັດບໍ່ ນີ້ ນີ້ 400,000 400,000 ຕິ ໄດ້ຢູ່ແສນໜຶ່ງ ໂດຍ ໄດ້ຢູ່ແສນໜຶ່ງກໍໄດ້ແຫຼະ ເນາະ ກະມີແຕ່ວ່າລຸງໜວດກະ ໂດຍ ບໍ່ມີສິ່ງໃດທີ່ຕອບແທນກັບອ້າຍເພິ່ນເນາະ ໂດຍ ມີແຕ່ຄຳອວຍພອນອວຍໄຊທາງອ້າຍເພິ່ນເດີເນາະ ພ້ອມຄອບຄອບຄົວ ຢູ່ດີມີແຮງ ສຸຂະພາບຮ່າງກາຍລ່ຳລວຍເດີ ທີ່ຝາກເງິນຈຳນວນໜຶ່ງມາໃຫ້ທາງລຸງໜວດ ເປັນຄ່າຢູ່ຄ່າກິນ ຄ່ານ້ຳມົກນ້ຳມັນລົດທາງເບົາໄລເນາະ ຂອບຄຸນ ໂດຍ ຂອບຄຸນເດີ ສາທຸ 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 ຂອບຄຸນເພິ່ນເນາະ ຢູ່ດີມີແຮງ ໂດຍ ເອົາ ທາງເບົາໄລກໍຕ້ອງຂອບບຸນຂອບຄຸນທາງອ້າຍຫຼາຍໆເດີເນາະ ທີ່ໄດ້ຝາກເງິນຝາກຄຳມາໃຫ້ທາງ ບ່າວໄລ ແລ້ວກະລຸງໜວດເນາະ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີ ອ້າຍເດີເນາະ ສາທຸ ໄປຊະພີ່ນ້ອງເອີຍ ຂໍອະນຸຍາດກັບກ່ອນບາດນີ້ພີ່ນ້ອງເອີຍ ມັນຄ່ຳມັນມືດແລ້ວເນາະ ເດີນທາງກ່ອນບາດນີ້ ກິນເຂົ້າກິນນ້ຳອີ່ມແລ້ວກໍກັບບາດນີ້ພີ່ນ້ອງເອີຍ ໄປ ສະບາຍດີເດີພີ່ນ້ອງເດີເນາະ.